ານຮັກສາ ແລະ ເຜີຍແຜ່ພາສາ ແລະ ສິລະປະວັດທະນະທຳ ໃຫ້ຄົນລຸ້ນໃໝ່ທີ່ເກີດໃໝ່ໃຫຍ່ລຸນ ແມ່ນກິດຈະກຳຢ່າງໜຶ່ງທີ່ຊາວລາວໃນຕ່າງປະເທດໄດ້ປະຕິບັດກັນມາທີ່ເມືອງເຟຣສໂນ ລັດຄາລິຟໍເນຍ. ກໍມີຊາວລາວກຸ່ມໜຶ່ງທີ່ໄດ້ເອົາໃສ່ວຽກງານການສອນພາສາ ແລະ ສອນຟ້ອນໃຫ້ໜຸ່ມນ້ອຍລາວ. ສຳພາດໂດຍ ຈະເລີນສຸກ. ສາລະຄະດີຊີວິດຊາວລາວໃນຕ່າງແດນສຳລັບວັນນີ້ ຂ້າພະເຈົ້າໄດ້ໂອ້ລົມກັບທ່ານ ວິຊາ ໄຊຍະວັດ ຮອງປະທານສະມາຄົມລາວກ້າວໜ້າ ກ່ຽວກັບການສອນພາສາລາວ ແລະ ສອນຟ້ອນໃຫ້ເດັກນ້ອຍ ແລະ ຊາວໜຸ່ມລາວ ທີ່ເມືອງເຟຣສໂນ ລັດຄາລິຟໍເນຍ. ບັດນີ້ມາພົບກັບທ່ານ ວິຊາ ໄດ້ເລີຍ. ສະບາຍດີ. ສະບາຍດີ. ສະມາຄົມຂອງທ່ານນີ້ແມ່ນໄດ້ເຮັດຫຍັງແດ່ໃຫ້ສັງຄົມລາວນີ້? ສ່ວນໃຫຍ່ກໍແມ່ນການສອນພາສາລາວ ແລະ ກະສອນຟ້ອນສິລະປະລາວ. ການສອນພາສາລາວເນາະ ໃນປັດຈຸບັນນີ້ຫັ້ນມີຈັກຫ້ອງ? ມີພຽງແຕ່ຫ້ອງດຽວ. ນັກຮຽນປັດຈຸບັນນີ້ກໍມີ 20 ກວ່າຄົນ. ເຫດຜົນທີ່ວ່າເຮົາມີຫ້ອງຮຽນພຽງຫ້ອງດຽວ ກໍຍ້ອນວ່າສະຖານທີ່ກໍຍັງຈຳກັດຢູ່, ເຮົາອາໄສອົງການຈັດຕັ້ງອື່ນເປີດການສອນນີ້ ຈັ່ງວ່າເຮົາກໍໄດ້ແຕ່ພຽງຫ້ອງດຽວໃນປັດຈຸບັນນີ້. ນັກຮຽນຂອງທ່ານນັ້ນແມ່ນອາຍຸຈັກປີຫາຈັກປີ? ເລີ່ມແຕ່ອາຍຸ 8 ປີໄປຮອດອາຍຸ 17 ປີສ່ວນຫຼາຍແລ້ວ ແລະ ກໍມີຜູ້ໃຫຍ່ອີກປະມານສອງສາມຄົນ. ໃນຫັ້ນກໍມີຄົນຂາວ ຄົນອາເມລິກັນຂາວສອງຄົນ ຜູ້ໃຫຍ່ມາຮຽນນຳ. ໃນເມື່ອວ່ານັກຮຽນໃນປັດຈຸບັນນີ້ກໍມີແຕ່ຫ້ອງດຽວເນາະ, ທ່ານຄິດວ່າຈະຂະຫຍາຍໄປແນວໃດແດ່ບໍ່ໃນອະນາຄົດນີ້? ຄິດວ່າຈັ່ງຊັ້ນແຫຼະ, ເຮົາກໍເບິ່ງສະພາບການຫຼາຍຢ່າງ ເຊັ່ນວ່າ ຄວາມເຂົ້າໃຈຂອງນັກຮຽນ ແລະ ກະອາຍຸຂອງນັກຮຽນ ຖ້າເປັນໄປໄດ້ ແລະ ກະຂໍ້ສຳຄັນກໍແມ່ນສະຖານທີ່. ຖ້າຫາກວ່າທຸກສິ່ງທຸກຢ່າງໃຫ້ຄວາມສະດວກແກ່ພວກເຮົາ ແລະ ເຮົາກະຊິແບ່ງຫ້ອງຮຽນອອກ. ເທົ່າທີ່ສອນມານີ້ແມ່ນກະເຫັນວ່ານັກຮຽນນີ້ ຫຼືວ່າຊາວລາວ ຫຼືວ່າໜຸ່ມນ້ອຍຫັ້ນ ມີຄວາມສົນໃຈແນວໃດແດ່ບໍ່? ກະເຫັນວ່າເຂົາກະມີຄວາມສົນໃຈດ້ານການຮຽນຫຼາຍ. ຢາກຂໍເວົ້າຄືນອີກໜ້ອຍໜຶ່ງວ່າ ສຳລັບອ້າຍເອງກະເຄີຍສອນໜັງສືລາວມາດົນແລ້ວ, ແຕ່ວ່າບໍ່ແມ່ນວ່າສອນມາເລີຍ, ແບບວ່າບາງເທື່ອກະເຊົາໄປ ແລ້ວກະເລີ່ມໃໝ່. ແລ້ວກະໃນໄລຍະຜ່ານມາກະເຫັນວ່າຊາວໜຸ່ມລາວຫຼາຍຄົນກະມີຄວາມສົນໃຈ. ໃນເວລາທີ່ວ່າເຮົາປິດຫ້ອງຮຽນໄປບາງປີ ເຂົາກະໄດ້ຈົ່ມເສຍໃຈຢູ່ວ່າເປັນຫຍັງບໍ່ມີການສິດສອນຕິດຕໍ່ເລີຍ, ແຕ່ວ່າກໍຍ້ອນຂໍ້ຫຍຸ້ງຍາກຫຼາຍອັນຫຼາຍຢ່າງ ຈັ່ງຊັ້ນລະ ຈັ່ງວ່າເຮົາກະເປີດແລ້ວກະປິດ ປິດແລ້ວກະເປີດ. ຈັ່ງວ່າເຫັນວ່າຊາວໜຸ່ມສ່ວນຫຼາຍເຂົາກະໃຫ້ຄວາມສົນໃຈຢູ່, ແຕ່ວ່າໜ້າເສຍໃຈອັນໜຶ່ງ ນັກຮຽນເຮົາສ່ວນຫຼາຍລະແມ່ນວ່າມີແຕ່ຜູ້ຍິງ. ຜູ້ຊາຍໄປຫຼິ້ນຢູ່ເນາະ. ສອນນີ້ມີຈັກຄົນໄປສອນນຳກັນຊັ້ນ? ສອນປັດຈຸບັນນີ້ມີພຽງແຕ່ສອງຄົນເທົ່ານັ້ນ. ແມ່ນໃຜແດ່? ຜູ້ໜຶ່ງລະແມ່ນຍານາງຄຳນ້ອຍ ພະກອນຄຳ ແລະ ກັບອ້າຍເອງ. ອັນສຳລັບນັກຮຽນຟ້ອນຫັ້ນກໍມີຫຼາຍປານໃດ? ນັກຮຽນຟ້ອນນີ້ມີປະມານ 10 ກວ່າຄົນ. ສຳລັບນອກຈາກຜູ້ສອນແລ້ວ ເຮົາກໍມີຜູ້ໃຫຍ່ໄປຊ່ອຍ ຄືມີຍານາງວິກກີ້ ຫຼືວ່າຍານາງທັນ ວົງດາລາ ກັບຍານາງຄຳແພງ ເທບພະວົງ ເພິ່ນໄປຊ່ອຍຫາຂະໜົມຂະຕົ້ມ ແບບວ່າຄືກັບເຮັດຢູ່ຄືກັບຄາເຟເຕເຣຍຈັ່ງຊັ້ນ ແຕ່ວ່າກໍມີຂະໜົມໄປອ່ອຍໃຈເດັກນ້ອຍ ຫຼັງຈາກການຮຽນແລ້ວ ເຮົາກໍມີຂະໜົມໃຫ້ເຂົາກິນ ແລ້ວກໍທັງສອງຍານາງນີ້ແຫຼະ ເພິ່ນໄປຊ່ອຍໃນເລື່ອງນີ້.